ເກີດການປະທ້ວງທົ່ວສະຫະລັດຄັ້ງໃຫຍ່ ຕໍ່ຕ້ານປະທານາທິບໍດີ ໂດນັລ ທຣຳ. ສຳນັກຂ່າວຕ່າງປະເທດລາຍງານວັນທີ 6 ເມສາ 2025 ຜ່ານມາ, ຜູ້ປະທ້ວງຫຼາຍພັນຄົນອອກມາໂຮມຕົວກັນທີ່ນະຄອນຫຼວງວໍຊິງຕັນ ແລະ ເມືອງອື່ນໆທົ່ວສະຫະລັດອາເມລິກາ, ນຳໂດຍກຸ່ມເຄື່ອນໄຫວເພື່ອປະຊາທິປະໄຕ ເພື່ອປະທ້ວງປະທານາທິບໍດີ ໂດນັລ ທຣຳ ແລະ ຄູ່ຮ່ວມອຸດົມການໃນການປະຕິຮູບລັດຖະບານ ແລະ ຂະຫຍາຍອຳນາດຂອງປະທານາທິບໍດີ. ຕາມການລາຍງານ, ມີກຸ່ມເຄື່ອນໄຫວປະມານ 150 ກຸ່ມທີ່ລົງທະບຽນເຂົ້າຮ່ວມ. ມີການປະທ້ວງທົ່ວ 50 ລັດ, ລວມທັງການາດາ ແລະ ເມັກຊິໂກ, ໂດຍການໂຮມຊຸມນຸມ ແລະ ເດີນຂະບວນຫຼາຍກວ່າ 1400 ຈຸດ. ການປະທ້ວງຄັ້ງໃຫຍ່ນີ້ມີຊື່ວ່າ Hand Off ຫຼື ການບໍ່ກ້າວກ່າຍ, ໂດຍສະແດງຄວາມບໍ່ພໍໃຈຕໍ່ການບໍລິຫານປະເທດ ແລະ ນະໂຍບາຍຕ່າງໆຂອງທ່ານ ທຣຳ, ນັບແຕ່ນະໂຍບາຍທາງສັງຄົມໄປຈົນຮອດເສດຖະກິດ. ສ່ວນທາງດ້ານປະທານາທິບໍດີ ໂດນັລ ທຣຳ ໄດ້ອອກມາໂພສຂໍ້ຄວາມຜ່ານ Truth ໂດຍລະບຸໃຫ້ປະຊາຊົນລຸກຂຶ້ນຕໍ່ສູ້ກັບບັນຫາທີ່ວຸ່ນວາຍທາງເສດຖະກິດທີ່ເກີດຈາກມາດຕະການທາງພາສີ, ພ້ອມກັບໃຫ້ຄຳໝັ້ນສັນຍາວ່າຈະໃຫ້ຜົນທີ່ຄາດບໍ່ເຖິງເປັນຄັ້ງປະຫວັດສາດ ຈາກສິ່ງທີ່ເອີ້ນວ່າການປະຕິວັດທາງເສດຖະກິດ.